ເອົ້າ ມື້ນີ້ລູກແວະເຂົ້າມາຫຼິ້ນນຳ ພີ່ນ້ອງເອີຍເນາະ. ໂດຍ ເຫັນໝູ່ຄູ່ມາຫານ້ອງເພິ່ນເປັນຈັ່ງໃດ ອັນນ້ອງສອນເປັນຫຍັງກໍ? ມັນປ່ວຍລູກເອີຍ ປ່ວຍໜັກອີ່ຫຼີ ມັນປ່ວຍເກືອບມັນຊິຕາຍ ແຕ່ບຸນຍັງ ບຸນລູກຫັ້ນນະ ຍັງໄດ້ພົບໝູ່ຄູ່ຄືກັນ ເກືອບມັນຕາຍແຫຼະ. ເປັນນີ້ເດ້ ອາການລາວເປັນນີ້ເດ້ ເປັນຈັກມື້ແລ້ວລາວເປັນນີ້? ແຕ່ 24 ຊົ່ວໂມງ ເປັນ 24 ຊົ່ວໂມງຄັບ ເຈັບຕະຫຼອດເລີຍ. ຕາຍ ຕາຍ ຊ່າງເປັນແທ້ອັນນີ້ເນາະ ພີ່ນ້ອງເນາະ. ມັນເປັນນີ້ໄດ້ນ້ອງ ໄດ້ຈັກມື້ແລ້ວນ້ອງເປັນນີ້? ສາມມື້ສີ່ມື້ນີ້ລະ. ອໍ ກິນຫຍັງບໍ່ໄດ້ເລີຍ? ອໍ ກິນຢາຫຍັງ ເຈັບທ້ອງຂຶ້ນໝົດ. ພີ່ນ້ອງເອີຍເນາະ ເຫັນໃນຄລິບ ເຫັນໝູ່ເພື່ອນມາຫານ້ອງຊາຍຫຼ້າ ບ່າວສອນເຮົາ ພີ່ນ້ອງເອີຍເນາະ. ເອົາ ກ່ອນອື່ນພໍ່ ສະບາຍດີພໍ່. ໂດຍ ສະບາຍດີເນາະ. ສະບາຍດີ ສະບາຍດີພີ່ນ້ອງເອີຍ. ອ່ະ ກະ ໂອ້ຍ ຝົນ ພີ່ນ້ອງ ໂພດໂພອີ່ຫຼີຝົນເນາະພໍ່ເນາະ. ຮອດເຄິ່ງເດືອນພຸ້ນແຫຼະຝົນ. ໄປມາກໍ ໄປໃສກໍຍາກແລ້ວນີ້ພີ່ນ້ອງເອີຍ ເຮັດຫຍັງກໍຍາກ ເປື້ອນເປິເນາະ. ເອົ້າ ມື້ນີ້ລູກແວະເຂົ້າມາຫຼິ້ນນຳ ພີ່ນ້ອງເອີຍເນາະ. ໂດຍ ເຫັນໝູ່ຄູ່ມາຫານ້ອງເພິ່ນເປັນນີ້ໃດ ອັນນ້ອງສອນເປັນຫຍັງກໍ? ມັນປ່ວຍລູກເອີຍ ປ່ວຍໜັກອີ່ຫຼີ ມັນປ່ວຍເກືອບມັນຊິຕາຍ ແຕ່ບຸນຍັງ ບຸນລູກຫັ້ນນະ ຍັງໄດ້ພົບໝູ່ຄູ່ຄືກັນ ເກືອບມັນຕາຍແຫຼະ. ເປັນນີ້ເດ້ ອາການລາວເປັນນີ້ເດ້ ເປັນຈັກມື້ແລ້ວລາວເປັນນີ້? ແຕ່ 24 ຊົ່ວໂມງ ເປັນ 24 ຊົ່ວໂມງຄັບ ເຈັບຕະຫຼອດເລີຍ. ເຈັບໜັກ ໂອ້ຍ ໂອ້ ເປັນຕາເບິ່ງເລີຍ 24 ຊົ່ວໂມງມັນເຮັດ. ບໍ່ ລາວເປັນນີ້ແຕ່ດົນແລ້ວບໍ່? ບໍ່ ເກີດແຕ່ມື້ນັ້ນ ແຕ່ 1 ໂມງມັນເກີດ. ໄດ້ຈັກມື້ແລ້ວ ຈັກມື້ແລ້ວ? ສອງມື້ແລ້ວ ສອງມື້ ມື້ນີ້ແລ້ວມັນເຊົາ ໄດ້ກິນເຂົ້າກິນນ້ຳແລ້ວ. ໂອ້ ແລ້ວກໍອີກ ລູກຫຼານເຫັນບໍ່ ເກືອບມັນບໍ່ມີຫຍັງແຫຼະ. ຕາຍ ພີ່ນ້ອງເອີຍເນາະ. ເອົ້າ ບ່າວຈັນກະ ມື້ວານນີ້ພີ່ນ້ອງເອີຍເນາະ ໄປເຮັດຄລິບຢູ່ບ້ານໜອງລັງເນາະ ໄປນະ ຮັບໄມ້ ຊິເຮັດເຮືອນຢູ່ຫັ້ນນະພີ່ນ້ອງເອີຍເນາະ ກະໄດ້ມີລົງຄລິບສົ່ງໄມ້ໃຫ້ນ້ອງລັງເພິ່ນ ແຕ່ວ່າຄອມເມັນຫຼາຍໆເນາະ ວ່າ ບ່າວຈັນເອີຍ ໄປເບິ່ງນ້ອງຊາຍແດ່ວ່າຊັ້ນ ນ້ອງຊາຍເຈົ້າປ່ວຍແລ້ວເນາະ ອາການໜັກແລ້ວວ່າຊັ້ນ. ມື້ນີ້ກະ ໜັກແລ້ວ ເອົ້າ ບ່າວສອນເພິ່ນເປັນຫຍັງວ່າຊັ້ນພີ່ນ້ອງເອີຍເນາະ ກະເລີຍແລ່ນມາເບິ່ງມື້ນີ້ເນາະ ຕັ້ງອົກຕັ້ງໃຈມາຢ້ຽມເບິ່ງ. ເອົ້າ ເພິ່ນຢູ່ໃສຊະຕອນນີ້ເພາະ? ຢູ່ໃນຫ້ອງບໍ່? ໃນຫ້ອງ. ໂອ້ ລາວນອນບໍ່ ຄືລາວຕື່ນຢູ່ບໍ່? ຕື່ນໄດ້ແລ້ວ. ເບິ່ງ ເບິ່ງ ໄປ ໄປ ພາເຮົາໄປເບິ່ງແດ່ໄປ ພີ່ນ້ອງເອີຍ. ໂອ້ຍເນາະ ພີ່ນ້ອງເນາະ ໄປເນາະ. ໂອ້ ສະບາຍດີຫຳ. ໂອ້ ເກືອບບໍ່ຈື່ລາວນີ້ພີ່ນ້ອງເອີຍເນາະ ໃຫ້ເພິ່ນເຂົ້າຫ້ອງນ້ຳກ່ອນ ຈັ່ງ ໄປ ພໍ່ນັ່ງເຂົ້ານັ່ງໃນພຸ້ນແຫຼະພໍ່. ແຕ່ບຸນແຫຼະລູກເອີຍ ມັນໄດ້. ໂອ້ ຕາຍ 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 ຊ່າງເປັນແທ້ອັນນີ້ເນາະ ພີ່ນ້ອງເນາະ. ເອົາເນາະ ໂອ້ ໂອ້ ອັນນີ້ໝູ່ຄູ່ເພິ່ນມາຢ້ຽມເຈົ້ານີ້ບໍ່? ມາເຝົ້າ ມາອັນເບິ່ງກັນນີ້ແຫຼະເນາະ. ນີ້ແຫຼະພີ່ນ້ອງ ໝູ່ຄູ່ປະກັນບໍ່ໄດ້ ຫິວຫຼັບຫິວນອນແຫຼະ ຕາມເບິ່ງນີ້ເນາະ. ສະບາຍດີຄັບ ພີ່ນ້ອງເອີຍ. ໂອ້ ນຶກວ່າເຈົ້າບໍ່ໄດ້ເປັນຫຍັງເດ້ນີ້ພີ່ນ້ອງເອີຍ ກາຍໄປກາຍມາຢູ່ ອ້າຍກໍໄດ້ເນາະ. ເຈົ້າ ຈົນບໍ່ຢາກຈື່ນ້ອງເພິ່ນພີ່ນ້ອງເອີຍເນາະ. ປ້າ ລົງຫຼາຍດີນີ້ພີ່ນ້ອງເອີຍ. ເອົາ ຟັງສຽງແດ່ເນາະ. ເປັນຈັ່ງໃດ ຍັງເມື່ອຍຍັງມຶນຢູ່ບໍ່ດຽວນີ້? ຍັງເປັນຈັ່ງໃດ? ຍັງເຈັບນີ້ກັບເຈັບທ້ອງໜ້ອຍໜຶ່ງ. ອໍ ອາການແບບຊີ້ນີ້ບໍ່ໄດ້ກິນເຂົ້າ ກິນເຂົ້າບໍ່ໄດ້ເດ້ຕາມເບິ່ງເນາະ. ກິນໄດ້ຢູ່ບໍ່ ເຂົ້າກິນໄດ້ບໍ່? ດຽວນີ້ກິນໄດ້ແລ້ວ ມື້ວານມື້ຊືນນີ້ສາມມື້ບໍ່ໄດ້ກິນເຂົ້າ ມື້ນີ້ກິນໜ້ອຍດຽວຫັ້ນ. ອໍ ນ້ອງ ສອນຫຸ້ມກຳລັບ ພີ່ນ້ອງເອີຍ ຫຸ່ນກຳລຳ ກ້າມໃຫຍ່ເນາະ ອ້ວນພີນີ້ນະ ເມື່ອກ່ອນຫາຍໄປແລ້ວ ພີ່ນ້ອງເອີຍເນາະ. ດ້ວຍ ມັນເປັນນີ້ໄດ້ນ້ອງ ໄດ້ຈັກມື້ແລ້ວນ້ອງເປັນນີ້? ສາມມື້ ສີ່ມື້ນີ້ລະ. ອໍ ກິນຫຍັງບໍ່ໄດ້ເລີຍ? ອໍ ກິນຢາຫຍັງ ເຈັບທ້ອງຂຶ້ນໝົດ. ແລກໆເລີຍ ສອນໃຫ້ຟັງແດ່ ມັນເປັນນີ້ໃດນ້ອງ? ເຈັບທ້ອງ. ເຈັບທ້ອງ. ອາການເຈັບແບບມັນກິ້ວ ມັນອັນນັ້ນ ມັນບິດທ້ອງນີ້ບໍ່? ໂດຍ. ແບບວ່າມັນ ມັນບິດ ມັນຮາກມາເລີຍ. ຮາກນຳ. ຮາກນຳ. ເປັນຕອນມື້ທຳອິດນັ້ນ ເປັນກາງເວັນກາງຄືນ? ເປັນກາງຄືນ ປະມານ 9 ໂມງ. ອໍ ວ່າແລ້ວເຂົາໄດ້ 12 ໂມງ. ຕອນຊ່ວງເດິກນະເນາະ. 9 ໂມງ ຂ້ອຍເປັນແບບ 11 12 ໂມງ ຂ້ອຍຮ້ອງເດ້ ເລີຍເຂົ້າໄປຫາພໍ່ຂ້ອຍເດ້. ເພາະວ່າຕອນເຈົ້າເປັນນີ້ ເລີ່ມເຈັບນີ້ ມັນຕັ້ງແຕ່ຈັກ 8 ໂມງ 9 ໂມງພີ້ແຫຼະເນາະ. ໂດຍ. ແຕ່ວ່າຄິດວ່າມັນຊິເຊົາເນາະ. ໂດຍ. ກໍເລີຍໜັກແລ້ວ ບໍ່ໄຫວແລ້ວ ກໍເລີຍເອີ້ນຫາພໍ່ບາດນີ້. ໂດຍ. ພີ່ນ້ອງເອີຍເນາະ ນີ້ແຫຼະພີ່ນ້ອງເອີຍເນາະ ກໍມີທາງປ້າລຸງເພິ່ນຄອມເມັນຫາເນາະ ລົງຄລິບຢູ່ແຖວບ້ານອາໄລ ເພິ່ນກະມີແຕ່ວ່າໄປຢ້ຽມໄປຢາມນ້ອງເພິ່ນແດ່ເນາະ ນ້ອງເພິ່ນອາການໜັກແລ້ວວ່າຊັ້ນ ພີ່ນ້ອງເອີຍເນາະ. ກະເລີຍມື້ວານນີ້ຄ່ຳແລ້ວເນາະ ວ່າຈັນກະບໍ່ໄດ້ມາ. ຄວາມຈິງນະເພິ່ນ FC ບອກຕັ້ງແຕ່ວ່າຊຽງເພິ່ນມາຢ້ຽມວານນີ້ແຫຼະເນາະ ກະເລີຍຍັງບໍ່ທັນໄດ້ມາ ພີ່ນ້ອງເອີຍ. ກະມື້ນີ້ແວະມາຢ້ຽມເບິ່ງກ່ອນມື້ນີ້ເນາະ. ເປັນຈັ່ງໃດຕອນນີ້ ດີຂຶ້ນເນາະ? ດີຂຶ້ນແລ້ວ. ກິນເຂົ້າກິນຫຍັງ ກິນກັບຫຍັງແດ່ນີ້? ບໍ່ໄດ້ກິນ ກິນແລ້ວ ກິນກັບຫຍັງ ມີເຂົ້າປຸ້ນ ເຂົ້າປຸ້ນທີ່ຊຽງລາວໃຫ້. ຕາຍແລ້ວພີ່ນ້ອງເອີຍ ຕາຍເນາະ. ອັນນີ້ອ້າຍກຳລັງລຸ້ນຢູ່ວ່າເຈົ້າຊິເອົາລູກເອົາເມຍມື້ໃດວ່າຊັ້ນ ພີ່ນ້ອງ. ສັ່ງມາເປັນແບບຊີ້ບາດນີ້ເນາະ. ເຈັບທ້ອງ ໂອ້ຍ ຈົນວ່າຊິບໍ່ມີແຮງເລີຍ. ຄືມັນຕາຍ ຄືມັນເປັນຄົນ ມືນີ້ຕີນຫົດໄປຫົດໄປ ໄປ ມັນຫົດໝົດເລີຍເດ້ ຂານີ້ມັນຫົດໝົດ ມັນຫົດໝົດເລີຍນີ້ ຈົນຊິຍ່າງບໍ່ໄດ້. ທ້ອງນີ້ມັນເປັນກ້ອນຊ່ຳນີ້ ມັນຫົດໝົດເລີຍ. ໄສ້ກໍມັນຢາກຊິຫົດ ມັນຢາກແບບຫາຍໃຈກໍບໍ່ອອກເລີຍ ຫາຍໃຈນີ້. ມັນຂຶ້ນມາແຮງນະເນາະ ອັນນີ້ເນາະ. ຈັກວ່າກະເພາະ ຈັກເຈົ້າເຮັດວຽກຈົນບໍ່ກິນເຂົ້າກິນນ້ຳໄປຈັກ. ໂອ້ ເນາະ ບໍ່ໄດ້ເຮັດ ເຮັດຢູ່ ເຮັດທຳມະດາ ບໍ່ໄດ້ເຮັດປານໃດຊ່ວງນີ້ນະ. ຍາມຝົນຕົກ ແຮງ. ອໍ ວ່າໜັກວຽກໜັກງານກໍບໍ່ໄດ້ປານໃດຊ່ວງນີ້ເນາະ. ໂດຍ. ຍັງພໍອັນນັ້ນຢູ່ພີ່ນ້ອງ ແຕ່ວ່າມັນບັດມັນຊິເປັນເນາະນ້ອງເນາະ. ໂດຍ. ເຮັດຈັ່ງໃດຊັ້ນພີ່ນ້ອງ ບໍ່ໄດ້ໄປຫາແພດຫາໝໍບໍ່ ມື້ເຈັບແຮງ ໆ? ບໍ່ ໄປແລ້ວ ໄປກັບໝູ່ ໝູ່ເຮົາ ອ້າຍເຮົານີ້ເປົ່າຊ່ອຍແລ້ວ. ນີ້ລາວເປັນຜູ້ເປົ່າ ລາວຢູ່ນີ້. ເປົ່າກ່ອນຈຶ່ງໄປຫາໝໍ. ໄປຫາໝໍ ໝໍເວົ້າແຕ່ເຈັບທ້ອງ. ເນາະ. ໂອ້ຍ ຊ່າງເປັນແທ້ອັນນີ້ພີ່ນ້ອງເອີຍ. ກໍເລີຍອັນນ່າ ໃຊ້ທາງອັນນ່າ ຊຸມເຈົ້າເຊື່ອຖືເນາະ. ໂດຍ. ເຊື່ອຖືທາງນີ້ ກໍເລີຍອັນນ່າ ເພິ່ງທາງນີ້ກ່ອນວ່າຊັ້ນຊະ ທັງຫູທັງຕາບໍ່ເຫັນກ່ອນ. ໂດຍ. ເນາະ ແລ້ວກໍໄຄແດ່ບາດນີ້. ໂດຍ. ເນາະ ພີ່ນ້ອງເອີຍ ກິນເຂົ້າກິນຫຍັງໄດ້ແດ່. ມັນເຈັບລັກສະນະແບບໃດ ສອນໃຫ້ຟັງແດ່ ມັນຄືວ່າເຫັນໃນຊ່ອງເຂົາ ມັນຍ່າງໄປ ວ່າຊຽງຄືວ່າກິ້ວກ່ຽວໄປທັງງ່ອນທັງຫຼັງ ມັນຫຍັງ ໂດຍ ຄືວ່າເປັນຈັ່ງຊັ້ນເນາະ. ມັນໄປຢູ່ນັ້ນຢູ່ນີ້ນະ. ອໍ ມັນແບບວ່າບໍ່ໄດ້ຢູ່ໝ່ອງເກົ່າ. ໂດຍ ມັນບໍ່ໄດ້ຢູ່ແລ້ວ ບາງເທື່ອມັນໄປຫາຍໃຈນີ້ ເຮົາກໍຜືດຫາຍ. ຕາຍ ຕາຍ ພີ່ນ້ອງເນາະ. ແຕ່ຫືດຢາເຈົ້າກໍບໍ່ໄດ້ກິນເນາະ ດຽວນີ້ເນາະ. ໂດຍ. ມີແຕ່ທາຢາກົງຢາຂຽວເອົາ. ໂດຍ. ນີ້ຢາມັນຫົດໝົດ ຕີນຂານີ້ຫົດໝົດ ຍ່າງບໍ່ໄດ້ເລີຍນະ ຄືແບບຄົນແບບເປັນເອັນເປັນຫຍັງ ມັນຫົດໝົດເລີຍ. ເກີດຈາກອັນນ່າ ອີຫຍັງຊັ້ນນີ້ເນາະ ພີ່ນ້ອງເນາະ. ຮາກຕະຫຼອດເລີຍ. ຮາກຄືວ່ານີ້ ໂອ້ຍ ກິນໜ້ອຍດຽວເຂົ້າກໍບໍ່ໄດ້ ມື້ວານນີ້ກິນໜ້ອຍດຽວຢາກຊິຮາກຖິ້ມເລີຍ. ກັບເຈັບທ້ອງນະ ກິນໜ້ອຍດຽວກໍຢາກຊິຮາກເລີຍນະ. ກະຈົນບໍ່ມີ ລົງໄວດີເດ້ ຄຳວ່າເຮົາກິນເຂົ້າກິນນ້ຳບໍ່ໄດ້ນີ້ ເຫັນບໍ່ພີ່ນ້ອງເນາະ. ນ້ອງເພິ່ນຫາ ອັນນີ້ແຄ່ສອງສາມມື້ໜຶ່ງເດ້ນີ້ ຫາກະເປັນນີ້ເນາະ. ໂດຍ. ຍັງ ບລົງໄດ້ຂະໜາດນີ້ເລີຍ ພີ່ນ້ອງ. ເຫັນມື້ກ່ອນນັ້ນກໍຍັງບຶກບັກຢູ່ ພີ່ນ້ອງເອີຍເນາະ. ໜ້າຕາຍັງເບັ່ງບັງຕຸ້ຍພີຢູ່ມື້ນັ້ນວ່າຊັ້ນຊະເນາະ. ເຊົາໄດ້ເຮີ້ຍເນາະ ຢ່າເປັນຫຍັງເດ້ນ້ອງເອີຍ ພີ່ນ້ອງເອີຍ. ໃຜແດ່ຊະມາຫາເຈົ້າແລ້ວມື້ນີ້ເນາະ? ຫຼາຍຄົນຢູ່ບໍ່? ໝູ່ຄູ່ເຮົານີ້. ບໍ່ ອັນ ເຮົາມານອນ ພວກອ້າຍນີ້ໃຜມາແດ່ມື້ນີ້? ເບົາເສຍ ເບົາຫຍັງ ເບົາມື້ນີ້ນະ. ໂດຍ. ເບົາບຸນບ້ານປ່າ ກັບເບົາຫຍັງ ເບົາຍາວ. ແລ້ວກໍມີຫຼາຍຄົນຢູ່ເນາະ ມາຢ້ຽມເນາະ. ບໍ່ຊຽງເພິ່ນມາຢູ່ບໍ່ມື້ນີ້? ບໍ່ໄດ້ມາ. ຢ້ານລາວມາຊ່ວງແລງ. ແລະ ອັນເຈົ້າໃຫ້ເພິ່ນ ອັນມາເປົ່າມາຫຍັງນີ້ ເປົ່າມື້ລະຈັກເທື່ອບາດນີ້? ມື້ລະສອງເທື່ອ. ເຊົ້າ ຕອນເຊົ້າ ຕອນແລງ. ໂດຍ. ເນາະ ອໍ ລັດເຊົ້າລັດແລງເອົາ ພີ່ນ້ອງ. ຈັ່ງໃດຊັ້ນເນາະ ເກີດກັບອັນເຮັດວຽກໜັກແດ່ກໍແມ່ນນີ້ແຫຼະເນາະ. ເຈົ້າເຮັດວຽກສູ້ວຽກຫຼາຍກໍເອັນອີ່ຫຍັງມັນໂກກມັນຈັງເດ້ ພີ່ນ້ອງເນາະ. ທາງແພດໝໍອັນເພິ່ນມາເປົ່າມາຫຍັງ ເພິ່ນວ່າແນວໃດຊັ້ນເນາະນ້ອງ? ເພິ່ນເວົ້າແຕ່ເຈັບທ້ອງຊື່ໆ ບໍ່ໄດ້ເວົ້າຫຍັງ. ອໍ ສົ່ງໄປສະໂລມ ສະໂລມກ່ອນໜຶ່ງ. ເຮົາບໍ່ໄດ້ກິນເຂົ້າເດ້ ເຮົາເລີຍບໍ່ກ້າສົ່ງສອງທຸ່ມ. ບໍ່ໄດ້ກິນເຂົ້າສອງມື້ ມື້ໜຶ່ງກິນແຕ່ຄາບໜຶ່ງ ເທື່ອກໍສອງຄາບ ສອງຄາບກິນບໍ່ໄດ້ຫຼາຍ. ອັນມື້ວານນີ້ບໍ່ ມື້ວານນີ້ບໍ່ ອັນພໍ່ເຮົາມາຫາເຈົ້ານະ ມື້ກ່ອນເນາະ. ມື້ນັ້ນເພິ່ນເປັນແລ້ວບໍ່? ຍັງ. ຍັງຢູ່ບໍ່ມື້ນັ້ນ? ຍັງ. ມາ ອັນ ມາຂໍເຂົ້າຫ້ອງນ້ຳນຳເພິ່ນມື້ນັ້ນ ພີ່ນ້ອງເອີຍເນາະ. ກະບໍ່ເຫັນນ້ອງສອນວ່າຊັ້ນ ຄືວ່າໄປຫຼິ້ນຢູ່ໃນບ້ານໃນຫຍັງຢູ່ເນາະ ປະມານມື້ສອງມື້ຜ່ານມານີ້ແຫຼະເນາະ. ເອົາ ຮັກສາທາງນີ້ເບິ່ງຊັ້ນ ພີ່ນ້ອງເອີຍເນາະ ໃຫ້ຫາຍໃຫ້ເຊົາ. ທາງອ້າຍກະ ອັນ ດຽວມີ ບໍ່ໄດ້ຊື້ຫຍັງມາສູ່ກິນຊ່ຳໄດ໋ນີ້. ໂອ້ຍ ບໍ່ເປັນຫຍັງ. ໄດ້ມີຫຍັງອັນກິນກັບເຂົ້າ ເບິ່ງ ດຽວໄປເບິ່ງກ່ອນ ວ່າຈະມີອັນນັ້ນຢູ່ ມີຖົງຍັງຊີບຢູ່ ພີ່ນ້ອງເນາະ ມາແບ່ງໃຫ້ນ້ອງເພິ່ນເນາະ ພໍໄດ້ອັນວ່າກິນກ່ອນ. ບໍ່ເປັນຫຍັງດອກອ້າຍ. ເອີຍ ດຽວເບິ່ງເນາະ ມີຢູ່. ພີ່ນ້ອງ ໂອ້ ຝົນກະຕົກຜະລຶກຜະໂລອີ່ຫຼີ ພີ່ນ້ອງເນາະ ໄປໃສກໍເກືອບບໍ່ໄດ້ມື້ນີ້ ພີ່ນ້ອງເອີຍເນາະ. ອອກມາແຕ່ບ້ານອາດອນເມື່ອກີ້ນີ້ ກໍເລີຍສັດຂຶ້ນມາຫາທາງນ້ອງສອນເພິ່ນກ່ອນມື້ນີ້ ພີ່ນ້ອງເອີຍເນາະ. ເອົ້າ ນີ້ຫຳ ລອງກິນເບິ່ງຢູ່ ຂະໜົມ ພໍໄດ້ອັນວ່າ ອັນນັ້ນເນາະ. ອັນນີ້ເປັນເຂົ້າຂອງຈາກທາງອັນພໍ່ຈອນເພິ່ນເນາະ. ໂດຍ ເພິ່ນຢູ່ຝັ່ງຕ່າງປະເທດພຸ້ນແຫຼະ. ໂດຍ. ເພິ່ນເຮັດຖົງຍັງຊີບ ກໍເລີຍ ອ້າຍກໍເລີຍແບ່ງໃຫ້ເຈົ້າຊຸດໜຶ່ງເດີ. ໂດຍ. ລອງກິນເບິ່ງຢູ່ ຂະໜົມກິນໄດ້ບໍ່? ມັນຄືວ່າອອກທາງເກົ່າອີກບໍ່ຈັກ ພີ່ນ້ອງເອີຍເນາະ. ຊ່າງເປັນ ນີ້ແຫຼະຄົນເຮົາ ພີ່ນ້ອງເອີຍເນາະ. ມື້ເຈັບມື້ປວດນີ້ບໍ່ໄດ້ຮູ້ເດ້ເນາະ ມັນມາປຸບປັບຄາວດຽວ. ຕັ້ງໂຕນຳເກີບບໍ່ທັນແຫຼະວ່າຊັ້ນຊະ. ລໍຟັງແຕ່ວ່າຂ່າວດີ ຊິເອົາລູກເອົາເມຍຢູ່ແຕ່ລະມື້ ເພາະວ່າເປັນແນວນີ້ແຫຼະ ພີ່ນ້ອງເອີຍເນາະ. ໂອ້ຍ ແຕ່ວ່າເປັນນຳບໍ່ເອົາລູກເອົາເມຍນີ້ ຈັກນ້ອງສອນບໍ່ເນາະ ແກ້ເຄັດເພິ່ນນີ້ເປັນຫຍັງ? ເອົາລູກເອົາເມຍມາຢູ່ ຈັກວ່າບໍ່ເຈັບບໍ່ເປັນບໍ່ຈັກ ບໍ່ຢາກລອງບໍ່? ເວົ້າຫຍອກນ້ອງເພິ່ນເດີ ພີ່ນ້ອງເອີຍເນາະ ເວົ້າຫຍອກເດີເນາະ. ຮັກສາຕົວເອງກ່ອນ ກິນ ກິນ ກິນຫຼາຍໆ ພີ່ນ້ອງ. ແລະ ອັນທາງອັນນີ້ເດ້ ທາງອັນຊຸມເຈົ້າ ອັນໃຫ້ເພິ່ນເປົ່າເພິ່ນຫຍັງນີ້ເດ້ ວ່າມີຫຍັງຈະເຮັດຊຸມເຈົ້າເນາະ ເຮັດທາງອັນນີ້ ມີ ມີແນວບໍ່? ໂອ້ ຍັງບໍ່ມີເດ້ ເງິນກໍຍັງບໍ່ມີຊິໃຫ້ລາວ. ແລະ ແບບມີຂາຍມີຫຍັງເພິ່ນຢູ່ບໍ່? ມີ. ເທົ່າໃດ ເທົ່າໃດອັນນີ້ເນາະ? ປະມານລ້ານໜຶ່ງ ລ້ານ ເພິ່ນ ອັນຕາມຜູ້ເອົາ ຜູ້ຢາກຊ່ອຍເຮົາກໍ ບໍ່ເປັນຫຍັງ ແລ້ວແຕ່ເຮົາຈະໃຫ້ເພິ່ນເນາະ. ໂດຍ ເຮົາຊິໃຫ້ເພິ່ນເດ້ ເພິ່ນຊ່ອຍເຮົາ ຖ້າເພິ່ນບໍ່ໄດ້ຊ່ອຍເຮົາ ເຮົາກໍບໍ່ມີ ບໍ່ໄດ້ເປັນຄົນມື້ນີ້ແຫຼະ ເນາະ. ກໍຫາຍໃຈກໍວ່າຈົນບໍ່ອອກແລ້ວມື້ນັ້ນ ເກືອບບໍ່ລອດແລ້ວ. ຄິດບໍ່ລອດເລີຍເນາະ. ຄັນໄປໂຮງໝໍກໍໂຮງໝໍເວົ້າວ່າ ໂອ້ ມີແຕ່ເຈັບທ້ອງ ແລ້ວເມືອ ເນາະ. ເພິ່ນແລະ ປິ່ນປົວທາງນີ້ມັນຫາຍມັນເຊົາກໍດີແລ້ວນ້ອງເອີຍເນາະ. ກໍຮັກສາທາງນີ້ກ່ອນ ຖ້າວ່າມັນຍັງບໍ່ຊົງບໍ່ເຊົາເລີຍ ບອກພວກອ້າຍເດີເນາະ. ພວກອ້າຍຊິພາໄປຫາແພດຫາໝໍບັດແຫຼະພີ່ນ້ອງເອີຍ. ພຸ້ນແຫຼະ ຢູ່ໂຮງໝໍໃຫຍ່ ໂຮງໝໍເຊໂປນ ເຮັດຫຍັງໃຫ້ເພິ່ນສ່ອງເບິ່ງເນາະ. ຖ້າວ່າຍັງບໍ່ດີຂຶ້ນຫັ້ນນະ ເປັນເຈົ້າດີເຂົ້າ ກິນເຂົ້າກິນຫຍັງໄດ້ໄປຊີ້ແລ້ວກໍດີໃຈລະເນາະ. ທາງປ້າລຸງເພິ່ນກໍຕົກອົກຕົກໃຈພີ່ນ້ອງເອີຍເນາະ. ບ່າວຈັນມາກີ້ນີ້ກໍເກືອບບໍ່ຢາກຈື່ນ້ອງເພິ່ນພີ່ນ້ອງເອີຍເນາະ. ຖືວ່າໂຮບລົງຫຼາຍດີ ໜ້າຕາຈົນໂກນເບິດເລີຍ. ລະຫວ່າງນີ້ກະຄະລຳແນວຢູ່ແນວກິນບໍ່? ເພິ່ນໃຫ້ຄະລຳຫຍັງແດ່? ຄະລຳແຕ່ເຄື່ອງເນົ່າ. ເຄື່ອງເນົ່າ ເຄື່ອງແບບໃດ? ບໍ່ໃຫ້ກິນແບບປາແດກຫຍັງເດ້. ພວກປາແດກ ພວກນີ້ເນາະ ງົດກ່ອນເນາະ. ຫຼືວ່າອາຫານທີ່ມັນເນົ່າແລ້ວເຂົາບໍ່ໃຫ້ກິນ. ລະມັດລະວັງຫັ້ນແຫຼະ ໂຕກໍໄດ້ເນາະ ຮັກສາຕົວເອງເດ້ເນາະ ຈະເຮັດໄປທົ່ວທີບທົ່ວແດນເດ້ເນາະ. ໂດຍ ຢ່າກິນໄປແນວໂລເລໄດ້ ຜິດເດ້. ໂອ້ ທາງພີ່ນ້ອງເນາະ ມື້ກ່ອນນີ້ ໂອ້ ຄົນມາເບິ່ງຫຼາຍເນາະ ແຊວໆ ພີ່ນ້ອງ ເຕັມລົດລະເຂົາມາ. ໄປໂຮງໝໍກໍຍ່າງບໍ່ໄດ້ ໝູ່ຫ້າມຂ້ອຍ ຫ້າມອອກໄປນອກ ກໍຂຶ້ນລົດ. ເຈົ້າກໍໄປຢູ່ບໍ່ໂຮງໝໍນະ? ໄປແລ້ວຕິ? ໄປແລ້ວ ໝູ່ຫ້າມຂ້ອຍ. ເຂົາສົ່ງສະໂລມເດ້ ເຂົາເວົ້າຂ້ອຍໝົດແຮງເດ້. ຂ້ອຍຮາກຕະຫຼອດ 24 ຊົ່ວໂມງເລີຍ. ຮາກແລະທັງເຈັບທ້ອງ ແຕ່ໝູ່ມາແບກຂ້ອຍ. ໄດ້ເນາະ ນ້ອງສອນເພິ່ນກໍ ໝູ່ຄູ່ເພິ່ນກໍມາປຸ້ມມາອໍຢູ່ພີ່ນ້ອງເອີຍເນາະ ມາເບິ່ງກັນຍາມເຈັບຍາມເປັນນີ້ແຫຼະເນາະ ສຳຄັນເນາະ. ໝູ່ເພື່ອນແທ້ເພື່ອນຮັກເພື່ອນແພງນີ້ເບິ່ງກັນຍາມນີ້ແຫຼະພີ່ນ້ອງ. ອາບນ້ຳອາບທ່າພັກຜ່ອນເດ້ຊະເດີ ເນາະ ກິນເຂົ້າກິນນ້ຳ. ອ້າຍມາເບິ່ງອີກ ດຽວມື້ໜ້າຊິມາຢ້ຽມໃໝ່ອີກເນາະ. ບໍ່ເປັນຫຍັງຫຼາຍແລ້ວກະດີໃຈແລ້ວເນາະ. ກິນເຂົ້າ ກິນເຂົ້າຕົ້ມເຂົ້າໜົມ ເອົານົມເອົານັ້ນກິນ ໃຫ້ເປັນເວລາເດີ ກິນເຂົ້າເດີເນາະ ຢ້ານ ມື້ນີ້ໄດ້ກິນຊ່ຳນີ້ກະອີ່ມແລ້ວ. ປົກກະຕິ ຊ່ຳນີ້ກ້ອຍນີ້ກະອີ່ມແລ້ວມື້ນີ້. ໂດຍ ປົກກະຕິເຂົ້າຕິບບັກໃຫຍ່ຍັງບໍ່ຢາກພໍລາວເລີຍພີ່ນ້ອງເອີຍເນາະ. ນ້ອງເພິ່ນກິນເຂົ້າເກັ່ງ ເກົ່າ ກິນເຂົ້າມັນບໍ່ແຊບເດ້ ກິນໜ້ອຍດຽວ. ໂອ້ ຄືມື້ວານນີ້ກິນບໍ່ໄດ້ເລີຍ. ກິນຊ່ຳນີ້ກໍຢາກຊິຮາກຖິ້ມຄື ກິນໜ້ອຍດຽວກໍບໍ່ໄດ້ເລີຍ. ມື້ນີ້ຄາຍໆແດ່ໄດ້ກິນ. ດຽວກໍເປັນເບິ່ງເຍິງແບນເບິ່ງຫຍັງ ເບິ່ງຕົວເອງນີ້ເດີ ບໍ່ວ່າຕົວເອງລົງຫຼາຍດີເດ້ຕອນນີ້ພີ່ນ້ອງເນາະ. ພະຍາຍາມກິນເຂົ້າບຳລຸງຕົວເອງເດີເນາະ ໃຫ້ມັນ ໃຫ້ກັບມາເດີໜ້າຕາເຈົ້າເນາະ. ມາມື້ໜ້າໃຫ້ສົດໃສກວ່ານີ້ເດ້ນີ້. ໂອ້ຍ ຕາຍເລີຍພີ່ນ້ອງເອີຍ ເນາະ ຄືກະດາດນີ້. ຕາຍ ຕາຍ ເນາະ ດູພໍ່ເພິ່ນກໍຕົກໃຈແລ້ວກໍໄດ້ພີ່ນ້ອງເອີຍ ມື້ກີ້ນີ້ເນາະ ພໍ່ເນາະ. ໂອ້ ດີໃຈເດີ ບັດນີ້ເຊົາເດີເນາະ ທາງອ້າຍຊິມາຫາໃໝ່ອີກເດີເນາະ ມື້ໜ້າມື້ໃນເພິ່ນເລີຍພີ່ນ້ອງເອີຍ ແວະວຽນມາໃໝ່ເນາະ. ພັກຜ່ອນຊະ ຊ່ວງນີ້ງົດກ່ອນ ໄປເຮັດວຽກເຮັດງານເນາະ. ເອົາ ພີ່ນ້ອງເອີຍ ເຊົາ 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 ດຽວຈັ່ງໃດ ດຽວຊິມາໃໝ່. ເຂົ້ານ້ຳຍັງມີກິນຢູ່ບໍ່? ຍັງ ຍັງຢູ່. ໂດຍ ຍັງກະສອບໜຶ່ງສອງກະສອບ. ຄຳບໍ່ເຈັບບໍ່ເປັນກໍບໍ່ຍາກດອກ ນ້ອງເພິ່ນຫາເງິນເກັ່ງຢູ່ດອກພີ່ນ້ອງເອີຍ. ນ້ອງສອນ ພໍ້ກັນລ່າສຸດນີ້ຕັ້ງແຕ່ມື້ນ້ອງເພິ່ນລົດລົ້ມ ຮູ້ຈັກບໍ່ເນາະ? ໂດຍ ເຫັນກັນແຕ່ຕອນນັ້ນແຫຼະພີ່ນ້ອງເອີຍ ກໍລະບໍ່ຄ່ອຍໄດ້ເຈີລາວເລີຍ ກໍມາແຕ່ລະຮອບກໍກາຍໄປກາຍມາຢູ່ ຫາກບໍ່ຄ່ອຍເຫັນນ້ອງເພິ່ນຢູ່ເຮືອນຢູ່ຫຍັງ ກໍເລີຍບໍ່ໄດ້ແວະພີ່ນ້ອງເອີຍ. ພໍ້ຕັ້ງແຕ່ເພິ່ນແກ່ເປືອກໄມ້ລົ້ມຕອນນັ້ນພຸ້ນເນາະ. ລົດລາງເຮົາກໍຍັງໃຊ້ໄດ້ຄືເກົ່າຢູ່ເນາະ? ຍັງດີ ຍັງນັ້ນຢູ່ເນາະ. ໄດ້ແລ້ວບໍ່ປ້າຍລົດເຈົ້າ? ຍັງ ຍັງຢູ່. ໂດຍ ໂອ້ ຍັງບໍ່ໄດ້ປ້າຍຢູ່ພີ່ນ້ອງເນາະ ດົນແທ້ເນາະ. ບໍ່ໄດ້ໃຫ້ທາງບ່າວຊຽງເພິ່ນຕາມໃຫ້ພີ່ນ້ອງ ພໍໄດ້ ເອົາ ໂອເຄຊະ ຮັກສາຕົວເອງເນາະ. ເອົາ ໄປກ່ອນເດີຊະນ້ອງເດີ. ໂດຍ ໂດຍ ສະບາຍດີ. ຂອບໃຈ ຂອບໃຈພີ່ນ້ອງເນາະ. ສະບາຍດີ ຫຼາຍໆເດີ ທີ່ຝາກຂອງເດີ. ເນາະ ທາງພໍ່ຈອນກັບແມ່ເພັດເພິ່ນພີ່ນ້ອງ ເຮັດຖົງຍັງຊີບ ກໍເລີຍແວະໃຫ້ນ້ອງເພິ່ນເອົາໄວ້ເຮັດຢູ່ເຮັດກິນເດີເນາະ. ໂດຍ ເອົາເນາະ ເອົາໄມ້ມາໃຫ້ລາວເບົາແດ່. ເອີຍ ຕົກໃຈ ຕົກໃຈເບິດພີ່ນ້ອງເອີຍເນາະ. ເຊົາເດີ ເຊົາເດີເນາະ. ເອົາ ພໍ່ເມືອປ້າກ່ອນ ໄປທາງອື່ນຕໍ່ກ່ອນ ດຽວຊິມາຢ້ຽມໃໝ່ເດີ. ເອົາ ຂອບໃຈຫຼາຍໆລາວເບົາເດີເນາະ. ໂອ້ ຝາກກັນເບິ່ງນ້ອງເພິ່ນແດ່ພີ່ນ້ອງເອີຍ. ໂອ້ ຂອບໃຈເບິດ ທາງບ່າວຈັນກໍໄດ້ເນາະ. ເຫັນນ້ອງຊອນເພິ່ນ ໂອ້ ເກືອບຈື່ບໍ່ໄດ້ພີ່ນ້ອງເອີຍ ອ້າຍເນາະ. ນີ້ນ້ອງອອນເພິ່ນກໍມາເບິ່ງອັນນ້ອງເພິ່ນ ອັນນີ້ພີ່ນ້ອງເອີຍ ນ້ອງຊອນເນາະ. ອ້າຍ ເນາະ ລາວຈ່ອຍລົງຫຼາຍເນາະ. ໂດຍ ລາວເຈັບແຮງ. 4 ມື້ 5 ມື້. ມື້ໜຶ່ງເຈັບໜັກ. ໂອ້ ພີ່ນ້ອງເອີຍເນາະ. ມື້ໜຶ່ງເຈັບຜູ້ດຽວເລີຍ ບໍ່ມີໃຜຮູ້ ເນາະ ບໍ່ໄດ້ບອກໃຜ. ໂດຍ. ຄິດແຕ່ວ່ານອນແລ້ວໝູ່ກໍເນາະ. ໂດຍ. ນັ້ນແຫຼະເນາະ ທາງນ້ອງອອນແລະເບິ່ງເພິ່ນເດີເນາະ. ໂດຍ. ທ່ຽວມາເຄາະມາເບິ່ງຫັ້ນແຫຼະພີ່ນ້ອງເອີຍ ເປັນຈັ່ງໃດເນາະ. ພໍ່ກໍຄືເວົ້າຫັ້ນແຫຼະ ລາວກໍບາງມື້ກໍ ໂດຍ ພໍ່ນ້ອງເຮົາເຈັບແຮງ ພໍ່ກໍກິນເຫຼົ້າແຮງ. ແລ້ວເລີຍມີສະບາຍ ແລ້ວນ້ອງເຮົາກໍມາລ້າງມື. ໄປບອກມັນ ໄປຊວນໄປໂຮງໝໍນະ. ພາໄປແລ້ວໂຮງໝໍກໍເນາະ. ໂອ້ ໄປແລ້ວ. ມັນດົມ. ໂອ້ ໄປອັນຄລີນິກເພິ່ນນັ້ນນີ້ພີ່ນ້ອງ ຄລີນິກຢູ່ໂຮງ ລາວໄດ້ສ່ອງ ບໍ່ໄດ້ສ່ອງ ບໍ່ໄດ້ຫຍັງເບິ່ງຊ້ຳໃນທ້ອງເນາະ. ໂດຍ ມີແຕ່ໃສ່ໂຊ. ໂອ້ ໃສ່ນ້ຳເກືອ ໃສ່ນັ້ນຊື່ໆ. ເພາະຖ້າຄັກແທ້ນີ້ກໍຢາກອັນໄປເອັກໂກເບິ່ງເນາະ. ໂດຍ. ສ່ອງເບິ່ງມັນເປັນບາດເປັນແຜບໍ່ຢູ່ຂ້າງໃນພຸ້ນນະເນາະ. ໄດ້ໄປ. ມື້ນັ້ນສົ່ງສະໂລງເຮົາສະບອກນ້ອງເຮົາໃສ່ສອງຖົງ ຫຼືວ່ານ້ອງພໍລະຖົງໜຶ່ງ. ມີແຂງແຮງກິນນ້ຳ ຢາກກິນນ້ຳກິນໃນແຮງກ່ອນ ຈຶ່ງໄປສົ່ງອີກ. ພີ່ນ້ອງ ໂອ້ຍ ເຫັນກໍຕົກໃຈເບິດເມື່ອກີ້ນີ້ ໂອ້ ໂຕເນາະ. ເຂົ້ານີ້ ກິນເຂົ້ານີ້ ກິນໜ້ອຍ. ຮອກເອົາ. ກິນແລ້ວຮາກອອກເນາະ. ຕາມແພດຕາມໝໍ ທັງແພດທັງໝໍ ເຮົາເວົ້ານີ້ກະຊິປະມານວ່າທ້ອງເຈັບ ເຈັບທ້ອງເອັນ ໜ້າຊິເປັນກະເພາະພີ່ນ້ອງ ຫຼືວ່າອາຫານເປັນພິດເນາະ ລຳໄສ້ອັກເສບຢູ່ຂ້າງໃນພຸ້ນແຫຼະພີ່ນ້ອງ. ກໍເລີຍເຮັດໃຫ້ນ້ອງເພິ່ນມັນເປັນກ້ອນເນາະ ເປັນກ້ອນຢູ່ຂ້າງໃນ ແລ້ວກໍມັນນູນເດ້ ກະເພາະເດ້ເນາະ ເວລາມັນຂຶ້ນແຮງໆນະ ຖ້າວ່າທາງນັ້ນ ແຕ່ວ່າທາງນ້ອງເພິ່ນກະ ບໍ່ຮູ້ ໄດ້ໄປສອນ ເປົ່າແດ່ ກິນຢາແດ່. ນີ້ໃດແນວມັນດີມັນເຊົາກະເຮັດເອົາຫັ້ນແຫຼະເນາະ. ເຮັດຈັ່ງໃດຊະພີ່ນ້ອງ. ນ້ອງອອນກະເປັນນີ້ໃດເຮືອນຊານເຮົາຊ່ວງນີ້ ບໍ່ໄດ້ເຂົ້າໄປຢ້ຽມເລີຍ. ສະບາຍ ສະບາຍຢູ່ເນາະ. ເຂົ້າຫ້ອງນ້ຳກໍບໍ່ຕ້ອງໄປປ່າອີກເນາະ. ໂດຍ ສະບາຍແລ້ວ ເວລາຝົນຕົກນີ້ເຂົ້າຫ້ອງນ້ຳ. ເນາະ ສະດວກສະບາຍເນາະ. ຈຸຟືນຈຸໄຟກໍມີໝ່ອງຈຸໃສ່ແລ້ວບາດນີ້ເນາະ. ຕະລຸ່ມຕະລ່າງ ຝົນບໍ່ໄດ້ຮົ່ວບໍ່ ຈຸຕະລ່າງ? ພີ່ນ້ອງ ໂອ້ຍ ດີໃຈນຳເນາະ ນ້ອງເພິ່ນມີຜູ້ໃຫຍ່ໃຈດີຊົດຊ່ວຍໃຫ້ມີມື້ນີ້ໄດ້ ກະດີອົກດີໃຈນຳພີ່ນ້ອງເອີຍ ເນາະ. ນ້ອງນີ້ແຮງແຕ່ດີໃຈແຮງ ມີ FC ຊ່ອຍ ເນາະ. ເນາະ ເອົາ ດຽວເບິ່ງ ເອົາອັນມາແບ່ງໃຫ້ເຈົ້າອີກກ່ອນພີ່ນ້ອງເອີຍເນາະ ຖົງໜຶ່ງ ມີຖົງຍັງຊີບພີ່ນ້ອງເອີຍເນາະ ຈາກພໍ່ຈອນກັບແມ່ເພັດເພິ່ນເນາະ ແບ່ງໃຫ້ນ້ອງອອນກ່ອນພີ່ນ້ອງເອີຍ ພໍໄດ້ເມືອສູ່ລູກສູ່ເຕົ້າລາວກິນເນາະ. ໂອ້ຍ ດິນລົງນ້ອຍເນາະ ເຮືອນຊານບ້ານນ້ອງເພິ່ນກໍສະອາດສະອ້າງຄືເກົ່າເນາະ ບໍ່ໄດ້ມີຫຍັງເລີຍພີ່ນ້ອງເອີຍນີ້ ແປແປນ ສະດວກສະບາຍເນາະ. ນ້ອງອອນ ນີ້ ເອົາເນາະ ຖົງຍັງຊີບ ເປັນເຂົ້າ ແລ້ວກໍມີປາແດກ ເກືອ ແປ້ງນົວຢູ່ໃນຫັ້ນເນາະ. ເມືອເຮັດສູ່ລູກກິນເດີເນາະ. ວັນໃໝ່ບໍ່ນີ້? ຜູ້ໃດວັນໃໝ່? ນ້ອງວັນໃໝ່ ໃຫຍ່ແລ້ວເຮີ້ຍເນາະ ຍ່າງໄດ້ແລ້ວ. ມີແຕ່ລູກສາວເລີຍ ສີ່ສາວ ຊ່ຳຊິເອົາລູກເຂີຍແລ້ວອີກຈັກໜ້ອຍ. ລູກເຮົາເວົ້າໃສ່ເຮົາແລ້ວຢາກນອນ ຄອບຄົວນີ້ ເຮົາໃຫ້ລູກເຮົານອນ. ພໍອອກມື້ໜ້າເດ້ ພໍໄດ້ແບ່ງກັນຢູ່ເນາະ. ພໍ່ນອນຢູ່ເທິງ ລູກຢູ່ລຸ່ມ ລູກຫຼາຍຄົນຄັບ. ເອົາ ອັນນີ້ກໍເປັນຂອງທາງພໍ່ຈອນເດີເນາະ ຂອບໃຈພໍ່ຈອນພຸ້ນແຫຼະພີ່ນ້ອງເອີຍເນາະ. ເພິ່ນນັ່ງເບິ່ງຢູ່ເດີເນາະ. ບຸນພໍ່ ຈອນ ໂດຍ ພໍ່ຈອນຫຼາຍໆເດີ ໃຫ້ຢູ່ດີມີແຮງ ໃຫ້ສຸຂະພາບແຂງແຮງ ຄວາມເຈັບໃຫ້ໄດ້ ຄວາມໄຂ້ໃຫ້ ໃຫ້ສິ່ງໃດຂໍໄດ້ສິ່ງນັ້ນ ຄວາມລັບຂໍໄດ້ ຄວາມ ຂໍໃຫ້ຢູ່ດີເປັນສຸກ ສຸກທາງກາຍ ສະບາຍທາງໃຈ ຂໍໃຫ້ມີຄວາມສຸກຄວາມຈະເລີນເດີ ຂໍໃຫ້ເຈົ້າແຂງແຮງຫຼາຍໆເດີ ທາງອ້າຍນຳ ຂໍໃຫ້ອ້າຍໄປໃສມາໃສໃຫ້ລອດປອດໄພ ຂໍໃຫ້ອ້າຍໄປໃສມາໃສ ມີຄົນຮັກຄົນແພງຕະຫຼອດປີຕະຫຼອດໄປ ຂໍໃຫ້ທັງໝົດຄອບຄົວອ້າຍ ຂໍໃຫ້ມີຄວາມສຸກຄວາມຈະເລີນ ສຸກທາງກາຍ ສະບາຍທາງໃຈ ຂໍໃຫ້ເທວະດາຮັກແພງຫຼາຍໆເດີ ແລະ ທັງໝົດ FC ປ້າລຸງເບິດທຸກຜູ້ທຸກຄົນ ຂໍໃຫ້ເທວະດາຮັກແພງຫຼາຍໆເດີ ສາທຸ ເນາະ ເອົາເນາະ ເບິ່ງລູກເດີເນາະ ດຽວມື້ໜ້າມື້ໃນຊິມາດິນນຳໃໝ່ເດີ ເອົາ ດຽວເນາະ ຝາກຊ່ຳນີ້ກ່ອນພີ່ນ້ອງເອີຍ ຂໍຕົວກ່ອນເດີເນາະ ບາຍບາຍລູກ ບາຍບາຍ ເນາະ ພີ່ນ້ອງເອີຍ ນອນໃໝ່ ນ້ອງວັນໃໝ່ກັບນ້ອງວັນທອງເນາະ ອ່ະ ພີ່ນ້ອງເອີຍ ກະການທີ່ບໍ່ມີໂລກບໍ່ມີໄພ ຄືລາບອັນປະເສີດ ພີ່ນ້ອງເອີຍເນາະ ທຸກຄົນກະມີກຳຂອງໃຜຂອງລາວເນາະ ຄວາມເຈັບຄວາມປວດ ເກີດແກ່ເຈັບຕາຍກັນທັງນັ້ນແຫຼະ ວ່າຊັ້ນຊະ ພີ່ນ້ອງເອີຍເນາະ ນີ້ຍັງດີເດ້ນີ້ ພີ່ນ້ອງເອີຍເນາະ ຍັງບໍ່ເປັນຫຍັງຫຼາຍກວ່ານີ້ ອ່ະ ຈັ່ງໃດກະເປັນກຳລັງໃຈໃຫ້ທາງນ້ອງສອນ ພີ່ນ້ອງເອີຍ ມື້ນີ້ມາຢ້ຽມມາຢາມນ້ອງເພິ່ນໃຫ້ແລ້ວເດີ ພີ່ນ້ອງເອີຍ FC ທັງຫຼາຍເນາະ ມາຢ້ຽມມາຢາມເພິ່ນ ພີ່ນ້ອງ ນີ້ລະລົດລາວກະເນາະ ຍັງຄືເກົ່າຢູ່ ພີ່ນ້ອງ ລົດລາງຂອງເພິ່ນ ໄປຊະເນາະ ພີ່ນ້ອງ ຂໍໂຕກ່ອນ ຄລິບນີ້ ພົບພໍ້ກັນໃໝ່ອີກແລ້ວກັນເດີ ຄລິບໜ້າເດີ ພີ່ນ້ອງເດີ ຄລິບນີ້ສຳບາຍດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນເນາະ ເຈີກັນໃໝ່ພີ່ນ້ອງ ໄປ.